ສຳບາຍດີ ສະຫວັດດີເດີຈ້າ, ມື້ນີ້ເຮົາມາກິນແໜມເນືອງ. ນີ້ ແໜມເນືອງ. ອັນນີ້ນະມັນເປັນກ້ອນໆ ແຕ່ວ່າຂ້ອຍປາດຜັກກັບ ບ່ອນວາງມັນບໍ່ພໍ ເອົາເຊື່ອງໄວ້ນີ້. ເຮົາກໍກຳລັງຈະຫໍ່. ກິນຜູ້ດຽວອີກແລ້ວ. ມາເດີ ມາເດີ ຕັກແຈ່ວເສີ. ແຊບ. ວາງລົງນີ້ ຜັກສະຫຼັດມາໃສ່. ຫອມລາບ ແລ້ວແຕ່ຜູ້ມັກ. ຜັກບໍ່ເຫັນ ເພາະວ່າຢູ່ໄກ. ໝາກເຜັດ ເຂົ້າປຸ້ນ. ບໍ່ໄດ້ເຮັດຄລິບສອງມື້ເລີຍ ຄາວຽກ ກໍເລີຍບໍ່ໄດ້ເຮັດຄລິບ. ມື້ນີ້ກໍເລີຍເອົາແໜມເນືອງມາກິນ. ແຊບ. ຜັກສະຫຼັດງາມໆ. ສູດແນວນີ້ໃດ໋ ສູດເພິ່ນເປັນແນວນີ້ໃດ໋ ຕ້ອງໄດ້ກິນແບບນີ້ໃດ໋. ມີເຄື່ອງຄຽງເພິ່ນ ມີໝາກແຕງ ໝາກກ້ວຍ ໝາກເຟືອງ. ຜູ້ໃດເຄີຍກິນກັບຮູ້ແໜມເນືອງເປັນຈັ່ງໃດ, ຜູ້ໃດບໍ່ເຄີຍກິນກະບໍ່ຮູ້. ໝາກກ້ວຍ ໝາກເຜັດ. ຝາກແດ່ເດີ ຝາກເປັນກຳລັງໃຈໃຫ້ແດ່. ຝາກກົດໄລ ກົດແຊ ກົດຕິດຕາມແດ່ເດີຈ້າ. ຄຳບໍ່ຄ່ອຍໃຫຍ່ປານໃດ ຈົນເອົາເຂົ້າບໍ່ຢາກໄດ້. ໝາກກ້ວຍ ໝາກເຟືອງ ກະທຽມ ຜັກມັນເອົາໄວ້ຢູ່ພີ້ ເພາະວ່າໂຕະມັນບໍ່ພໍ. ອັນນີ້ຫອມລາບ ແໜມເນືອງ ແລ້ວເຮົາກໍມາຫໍ່. ມາເດີ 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 ກິນນຳກັນ. ລີ່ມເຜັດລະ ໝາກເຜັດເຂົ້າໄປໜ່ວຍໜຶ່ງ ເລີ່ມເຜັດລະ. ມີຜັກຫຼາຍຢ່າງໃຫ້ພັນ ແຕ່ວ່າໃສ່ພ້ອມກັນຫຼາຍບໍ່ໄດ້ ມັນຊິກືນບໍ່ໄດ້. ຜັກກໍຍັງຫຼາຍຢູ່ເລີຍ. ລັກກິນຜູ້ດຽວ ມື້ນີ້ສາມີບໍ່ຢູ່ ເລີຍກິນຜູ້ດຽວ. ເບິດໝາກເຜັດຫຼາຍໜ່ວຍເຕີບ. ໄກ່ກະຄັນດີ. ໄກ່ກະຄັນດີພີ່ນ້ອງເອີຍ ໃຈຮ້າຍຢູ່ ໃຈຮ້າຍນຳໄກ່ ແຕ່ກະຊິເຮັດແນວໃດໄດ້ເນາະ ແນວມັນຄັນ. ຄັນລ້ຽງໝູ ໝູກະຄືຊິບໍ່ຄັນຄືໄກ່ ລ້ຽງໄກ່ມັນກະເລີຍຄັນ. ຜັກສະເມັກ. ບໍ່ມີຜັກຫໍ່ ຜັກໝົດນະ. ບໍ່ ໄດ້ກິນເຂົ້າ ຫິວແຮງ. ກິນແບບແຕ່ອຶດແຕ່ຫິວມາຫຼາຍມື້. ໝົດ ຜັກກໍໝົດ ນ້ຳກໍໝົດ ເຂົ້າປຸ້ນກໍໝົດ. ບໍ່ກັດແລ້ວ. ອັນນີ້ບໍ່ແມ່ນກິນ ຍັກ ເບິ່ງເທື່ອ. ມາພ້ອມກັບສຽງໄກ່ຂັນ. ຂອບຄຸນຫຼາຍໆເດີ ທີ່ຊິເຂົ້າມາກິນນຳກັນ. ເບິດແລ້ວ.